ສະບາຍດີ ສະບາຍດີ. ມື້ນີ້ຈະມາໄລຟ໌ສົດໃຫ້ເບິ່ງເນາະ ທີມງານເຮົາ. ມື້ນີ້ທີມລັອກສະກຸບເຮົາໄດ້ ຄວາມຈິງເລີ່ມຕັ້ງແຕ່ວັນຈັນແລ້ວເນາະ ຕັ້ງເວທີທີ່ໄອເຕັກ. ດຽວມາເບິ່ງກັນວ່າພວກເຮົາເຮັດຈັ່ງໃດ. ຈູບເຈົ້າຫ້າວຫັນຂະໜາດ ຜູ້ໃດກະ ເຢ້ ຫ້າວຫັນໃນການເຮັດວຽກເນາະ ຫ້າວຫັນໃນການເຮັດວຽກ. ບັກຊິນັ່ງ ບັກຊິນອນກະມີ ບັກຊິເຮັດຈັ່ງໃດກະມີ. ຄຳຖາມກະຄືວ່າ ເຮົາຄືສັ່ງໃຫ້ແບບວ່າເຮັດວຽກມັນດ່ວນໆ ໄວໆ ໃຫ້ມັນທັນເນາະ ແລ້ວຄືພາກັນເຮັດແນວນີ້? ຊິວໆ ຊ່ຳນີ້ນະ ມີອີກບໍ່? ຊິວ ແລ້ວມຶງຊິເຮັດຕອນໃດ? ຕອນໃດມຶງຈັ່ງຊິເຮັດນີ້? ໂອ້ຍ ແລງໆ ກ່ອນ. ບໍ່ແມ່ນໂມງເຮັດວຽກນີ້ນະ. ໂອ້ ຊິວ່າເປັນຈັ່ງຊີ້ ປານນັ້ນວ່າທີມງານລະດັບໂລກ ທີມງານລະດັບໂລກໃນການເຮັດວຽກ. ໄປເຮັດໃນຕອນກາງຄືນ. ນີ້ເຄື່ອງພວກເຮົາຂົນມາໝົດແລ້ວເນາະ ລຳໂພງ ໃໝ່ທັງຊຸດເລີຍເນາະ ສັ່ງມາໃໝ່ທັງເບິດເຊັດ. ອັນນີ້ຕູ້ຊັບເບດ ແຊັດຊາວ ຂົນລົງມາ. ດຽວຊິພາເບິ່ງອັນສະຖານທີ່ເຮົາ. ສະຖານທີ່ແມ່ນໂຕລານຈອດລົດເລີຍເນາະ ລານຈອດລົດໃຫຍ່ ເອົາກວ້າງໃຫຍ່ເລີຍ. ນີ້ຈຸດຄອນໂທຣນ ນັ້ນກະເປັນເວທີຂອງເຮົາເນາະ. ຂຶ້ນສາກລຽບຮ້ອຍແລ້ວ. ມື້ນີ້ເລີ່ມຕັ້ງ. ໃຜທີ່ຍັງບໍ່ຮູ້ວ່າເຮົາຈັດງານຢູ່ໃສ ແມ່ນຢູ່ໄອເຕັກນີ້ເດີ ລານຈອດລົດໄອເຕັກນີ້ເດີ. ມື້ນີ້ຈະຕັ້ງເວທີເນາະໃຫ້ສຳເລັດ ແລ້ວມື້ອື່ນຈະມີການຂຶ້ນຈໍ ຂຶ້ນລຳໂພງຕ່າງໆ ໃຫ້ມັນສຳເລັດພາຍໃນມື້ອື່ນ ແລ້ວກະວັນທີ 5 ຈະເປັນການຊາວເຊັກໃຫຍ່ເນາະ. ເວທີນີ້ກະໜ້າກວ້າງປະມານ 20 ແມັດ. ດຽວເຮົາຂຶ້ນໄປເບິ່ງທາງເທິງລົງມາ. ເວທີເຮົາຈັດອະລັງການໃຫ້ສົມກັບໂຕສິລະປິນເລີຍເນາະ. ບໍ່ມີປະຢັດງານນີ້ ໃສ່ຫຍັງໄດ້ໃສ່ເຂົ້າໄປເບິດ. ເປັນເວທີຮູບແບບນີ້ເຮົາກະບໍ່ຄ່ອຍຈັດ ບໍ່ຄ່ອຍເຮັດກັນ ກະຄືເຮົາຈະມີອັນແບບນີ້ ເຮົາຈະມີທາງດ້ານຂ້າງຂອງເວທີ ເປັນ ເຂົາຮ້ອງວ່າເວທີເຊື່ອງເນາະ ຈະມີຈໍ LED ຕັນໄວ້. ອັນນີ້ຈະເປັນບ່ອນເກັບອຸປະກອນ ແລ້ວກະເປັນສະເຕຈຂອງກອງທີ່ຈະຍູ້ອອກຍູ້ເຂົ້າໃນງານເນາະ. ຍາວປະມານ 30 ແມັດນີ້ແຫຼະ ອັນທັງໝົດກະເວທີ ແຕ່ທາງໜ້າກະກວ້າງປະມານ 20 ແມັດ. ໃຫຍ່ສົມຄວນ ໃຫຍ່ເລີຍແຫຼະເນາະ. ມື້ນີ້ທາງທີມງານເຮົາລັອກກັບພາກັນລ້ອມຜ້າລ້ອມຫຍັງ ໜ້າຈະສຳເລັດພາຍໃນມື້ນີ້. ອ້າວ ເປັນໃດ? ມັນເປັນຈັ່ງໃດ? ມັນຊິບໍ່ໄດ້ອັນອັດສີດດ້ວຍເບຍກ່ອນບໍ? ນີ້ຫຼັງເວທີເຮົາເປັນ ທີ່ມັນຈະເປັນຕົວເຈຍເນາະ. ທຳອິດຄິດວ່າຊິເອົາອັນເປັນຮູບແບັດແມນມາໃສ່ເລີຍບໍ ຈັ່ງອັນນັ້ນ. ແຕ່ວ່າສີມືຂອງອາຈານມົນເພິ່ນເຮັດກະອອກມາເປັນແນວນີ້ເນາະ ຄັກໆໆ. ດຽວມັນຖືກໄຟຖືກຫຍັງ ມັນຍັງຊິງາມກວ່ານີ້ເນາະ. ຄັນຕົວເຈຍມັນພົ່ນໄຟໄດ້ ມັນຊິເປັນມັງກອນເດ້ນີ້ ບໍ່ແມ່ນເຈຍເດ້. ກໍປະມານນີ້ເນາະ ເວທີເຮົາ. ກໍຢ່າລືມລະກັນ ວັນທີ 6 ເຮົາຈະເລີ່ມງານແມ່ນວັນທີ 6 ເນາະ ເຊິ່ງດຽວເຮົາຈະມີລາຍອັບຂອງການສະແດງຂອງສິນລະປິນເນາະ ວ່າຈະແມ່ນຈັກໂມງ ຈັກໂມງ ແລະ ເລີ່ມຕັ້ງແຕ່ເຊົ້າມາເຮົາມີກິດຈະກຳອີ່ຫຍັງແດ່ເນາະ. ໃນງານມັນຈະມີກິດຈະກຳກ່ຽວກັບການເຮັດການກຸສົນເນາະ ກໍຄືການຮັບບໍລິຈາກເພື່ອໄປຊ່ວຍເຫຼືອເດັກນັກຮຽນ ເດັກນ້ອຍນັກຮຽນເນາະ ຢູ່ທີ່ຫ່າງໄກສອກຫຼີກແຫຼະເນາະ. ດຽວເຮົາຈະແຈ້ງສະຖານທີ່ໃຫ້ເພິ່ນ ໂດຍທີມງານຂອງວຽງຈັນທັນເດີກັບວົງດີເອັກຊາຍ ເພິ່ນຈະໄປເຮັດການບໍລິຈາກຕົວນີ້ເນາະ. ໃນງານກໍຈະມີການຮັບບໍລິຈາກຕົວນີ້ ແລ້ວກໍສຳລັບໃຜທີ່ຢາກໄດ້ລາຍຊອກລາຍເຊັນເພິ່ນ ກໍຕ້ອງໄດ້ມາໄວໜ້ອຍໜຶ່ງເນາະ ເພາະເພິ່ນຈະມີການມາແຈກລາຍເຊັນໃຫ້ກັບເຊັນໃສ່ເສື້ອໃສ່ອີ່ຫຍັງກໍຕາມເນາະ ທີ່ເຮົາຢາກໃຫ້ເຊັນເນາະ ຕອນປະມານ 4 ຫາ 5 ໂມງແລງເທົ່ານັ້ນ ຊິເປັນເວລາທີ່ເພິ່ນຈະມານັ່ງເຊັນໃຫ້ເນາະ ແລ້ວກໍເພິ່ນກໍຈະໄປພັກຜ່ອນ ແລະ ການສະແດງຂອງເຮົາຈະເລີ່ມປະມານ 6 ໂມງເປັນຕົ້ນໄປ. ເລີ່ມວົງແລກຕາມໂມງຕາມເວລາ ທັງບໍ່ມີເລດເນາະ ບໍ່ມີດີເລ ບໍ່ມີເລດ 6 ໂມງປັບເຮົາສະແດງເລີຍ ເລີ່ມຈາກວົງທຳອິດໄປເລີຍເນາະ. ເອົາແຂ້ວໃສ່ມັນຫວາ? ຕົວເຈຍນີ້ມັນມີແຂ້ວຫວາ? ບໍ່ຮູ້ເດ້ ບໍ່ຈື່ ບໍ່ເຫັນ ບໍ່ໄດ້ເຫັນໂຕຈິງມັນດົນລະ ຕົວເຈຍ. ຍັງຢ້ານແຕ່ວ່າເຂົາຊິເອົາ ມັນຊິເຮັດພົ່ນໄຟອອກມາບໍ່? ຄັນພົ່ນໄຟມານີ້ບໍ່ແມ່ນເຈຍລະ ບໍ່ແມ່ນມັງກອນລະ. ໃນຊ່າງພີ ຊ່າງພີກໍມາຮັບຜິດຊອບໃນການຕິດຕັ້ງໄຟເນາະ ອອກແບບຕິດຕັ້ງໄປ ເຮັດເອງໂລດ ບໍ່ຕ້ອງຖ້າໃຜ ເຮັດເອງໂລດ. ພວກນັ້ນມັນວ່າມັນເຕັມທີ່ ມັນຍັງບໍ່ເຮັດຫຍັງປານນີ້. ງານວັນທີ 6 ເດືອນ 12 ວັນທີ 6 ນີ້ມັນແມ່ນວັນເສົານີ້ເນາະ ວັນເສົາເດີ ເຮັດວັນເສົາ. ເຮົາຈັດໃສ່ວັນເສົາກໍຍ້ອນວ່າ ມັນຈະເປັນມື້ທີ່ຫຼາຍໆຄົນກໍຄົງຈະໄດ້ພັກວຽກພັກຫຍັງແລ້ວເນາະ ຊ່ວງບ່າຍມາ ຫຼືວ່າຢາກໃຫ້ໄດ້ເລີ່ມງານໄວໆເນາະ ເພາະວ່າດຽວນີ້ 6 ໂມງ 5-6 ໂມງແລງມັນກໍເລີ່ມມືດແລ້ວຫັ້ນນະ. ເຮົາກໍປະຕິບັດຕາມລະບຽບກົດໝາຍ ເພິ່ນກໍບໍ່ໃຫ້ເກີນອັນນັ້ນ 11 ໂມງເຄິ່ງຫັ້ນເນາະ ເຮົາກໍຊິໃຫ້ມັນຢູ່ປະມານນັ້ນ ແລ້ວກໍຈະໄດ້ເລີ່ມໄວໆເນາະ. ເຈົ້າ ສະບາຍດີ ອ້າຍຊ່າງຕະ ມາລະບໍ? ດຽວມື້ຊາວເຊັກເຮົາຈະເປັນວັນທີ 5 ເນາະ ມື້ຮືນີ້ວັນທີ 5 ຈະເປັນຊາວເຊັກ ແລ້ວກໍວັນທີ 6 ກໍຊິມີຕອນເຊົ້າອີກສອງວົງເນາະ ມັນຈະຊາວເຊັກກັນ. ອັນນີ້ປ້າເພັດເນາະ ເພິ່ນຖາມວ່າຕ້ອງຊື້ໂຕະບໍ່? ໂຕະຫັ້ນມັນຈະມີເປັນໂຊນ VIP ເຂົາຈະຮ້ອງ VVIP ເນາະ ຊຸບເປີ VIP ຫັ້ນແຫຼະເນາະ. ມັນຈະຢູ່ໂຊນດ້ານໜ້ານີ້ໄປ ຈົນຮອດຄອນໂທຣນພຸ້ນເນາະ. ມັນຈະເປັນ ເຮົາຈະມີຮົ້ວຂັ້ນໄວ້ເປັນໂຊນ VV ນັ້ນ ໂຕະນີ້ເຕັມໝົດແລ້ວເຈົ້າ. ທຳອິດວ່າຊິເຮັດແຕ່ 40 ໂຕະ ແຕ່ວ່າສຸດທ້າຍກໍໄດ້ເພີ່ມມາເປັນ 80 ເພາະມີແຕ່ຄົນຢາກໄດ້ເນາະ. ແຕ່ຕອນນີ້ເຮົາກໍເສີມໄປຕໍ່ບໍ່ໄດ້ລະ ໄດ້ແຕ່ເທົ່ານັ້ນລະ ສຸດລະ. ບັດຂອງເຮົາກໍຍັງເຫຼືອຈຳນວນຈຳກັດເນາະ ຍັງເຫຼືອບໍ່ຫຼາຍເດ້. ໃຜໃດຢາກມາເບິ່ງຕ້ອງໄດ້ຂຽວຈ້າວໜ້ອຍໜຶ່ງ ຮອດມື້ມານີ້ບໍ່ຮັບປາກວ່າຊິມີຂາຍໜ້າງານບໍ່ເນາະ ເພາະເຮົາບໍ່ໄດ້ເຮັດ ເຮົາບໍ່ໄດ້ເອົາຄົນຫຼາຍເນາະ ເຮົາເອົາແຕ່ປະມານ 5,000 ຄົນເທົ່ານັ້ນເນາະ. ເງິນບັດມັນກໍເລີຍມີຈຳນວນຈຳກັດ 5,000 ກໍແມ່ນແມັກຊິມັມລະ. ບໍ່ຢາກໃຫ້ມັນແອອັດຫຼາຍ ໃຫ້ມັນຢູ່ກັນແບບສະບາຍ. ມັນຈະມີໂຊນບໍລິເວນດ້ານຂ້າງເນາະ ທັງສອງຂ້າງ ທັງຫຼັງພຸ້ນຈະເປັນຈຸດຂອງບູດອາຫານຕ່າງໆຫັ້ນເນາະ. ຈະມີກັນຢູ່ 10 ບູດ ເອົາໄວ້ຄອຍບໍລິການນັ້ນ ສຳລັບທ່ານໃດທີ່ມາແຕ່ເວັນແດ່ກະ ຢາກກິນເຂົ້າ ຢາກກິນກັບແກ້ມກັບຫຍັງກະມີໃຫ້ເນາະ. ແລະງານນີ້ກໍເປັນງານຂອງວັນເກີດຄົບຮອບ 16 ປີຂອງວຽງຈັນທັນເດີນຳເນາະ. ເພິ່ນກໍຈະມີການເອົາລົດບິກໄບປະມານ 300 ຄັນນີ້ແຫຼະເນາະ ຖ້າບໍ່ເຂົ້າໃຈບໍ່ຜິດ ມັນຊິປະມານ 300 ຄັນ. ຈະມີບ່ອນໂຊລົດບິກໄບຢູ່ໃນບໍລິເວນເນາະ. ແລ້ວທາງດ້ານໜ້ານີ້ອາດຈະມີລົດຄລາສສິກເນາະ ເປັນລົດເກັງ ລົດກະບະ ລົດອີ່ຫຍັງຕ່າງໆ ລົດເກົ່າຫັ້ນລະເນາະ ອາດຈະມີມາໂຊທາງດ້ານໜ້າບ່ອນຈອດລົດນັ້ນເນາະ. ເອົ້າ ບັດເຮັດໄປເຮັດມາແລ້ວບໍ່ມີປະຕູທາງເຂົ້າ. ເດ້ ມຶງຄືບໍ່ຈົ່ງປະຕູທາງເຂົ້າໄວ້ແດ່ ເປັນ ຄືຕັນເບິດລະ ມັນຢູ່ຫັ້ນເດ້ ທາງກາງຫັ້ນເດ້. ເອົາ ຖ້າກູ ຄັນຖ້າກູແລ້ວຄືໄປຕັນໄປລະ. ເອົາ ບັກອັນນີ້ ເອົາ ມຶງກໍຊ່າງວ່າບໍ່ຖາມກ່ອນເນາະ. ງານຈັ່ງໃດມັນບໍ່ມີປະຕູທາງເຂົ້າ ຕັນເບິດ. ເອົ້າ ເອີ ວະ ມັນຄິດໄດ້ຈັ່ງໃດວະ. ວ່າກັນໄປ. ປ້າຕິງ ເປັນຈັ່ງໃດນີ້ ເຮົາເຮັດຫຍັງນີ້? ຮະ? ອ້າວ ຍ້າຍຫວາ? ອໍ ໄຟທຸກດອກຂອງເຮົາແມ່ນຊື້ໃໝ່ເບິດເນາະ ຄືເຄື່ອງໃໝ່ ຈະຫາກໍແກະກັນກອງງານນີ້ໂດຍສະເພາະເລີຍເນາະ. ໄຟທຸກດອກ ໄຟບີມ ໄຟສະໂຕຣບ ໄຟອີ່ຫຍັງຕ່າງໆ ແມ່ນຂອງໃໝ່ທັງໝົດ ລວມທັງລຳໂພງນຳເນາະ. ລຳໂພງເຮົາອາດຈະຫ້ອຍມື້ຄືອື່ນ ບໍ່ຮູ້ມື້ນີ້ເພິ່ນຊິທັນບໍ່. ເລັ່ງໃຫ້ເພິ່ນເຮັດເວທີໄປກ່ອນ. ດຽວເຮົາຈະມີຈໍ LED ມາອີກ ໜ້າຈະມາຕິດຕັ້ງມື້ນີ້ທັນບໍ່ບຸ. ຈໍກໍຊິເປັນຈໍໃຫຍ່ຂະໜາດ 4x6 ທັງສອງຂ້າງເລີຍເນາະ ໃສ່ 4x6 ສອງຂ້າງ ແລ້ວກໍຈະມີທາງດ້ານກາງນີ້ ຈະເປັນຈໍໃຫຍ່ປະມານ 6x8 ມັນຈະເປັນເອຟເຟັກຢູ່ທາງດ້ານຫຼັງຂອງຕົວເຈຍນີ້ເນາະ. ເວທີນີ້ກໍເລິກ 12 ແມັດ ເລິກ 12 ແມັດ ເຮົາຕ້ອງມີພື້ນທີ່ພຽງພໍໃຫ້ທັງການວາງເຄື່ອງດົນຕີທັງໝົດເນາະ. ສຳລັບອັນປີ້ຄອນເສີດ ຫຼາຍຄົນກໍຖາມມາວ່າຂາຍຢູ່ໃສເນາະ ມັນມີຂາຍຫຍັງຢູ່ໃສ. ເຮົາກໍ ດຽວເຮົາກໍໄດ້ແຈ້ງໄປຫຼາຍແລ້ວເນາະ ວ່າມັນຢູ່ໃສ. ເບິ່ງໄດ້ທີ່ເພຈຂອງອັນລັອກກຣຸບບໍ ຫຼືວ່າອັນເບິ່ງຢູ່ທີ່ອັນເຟສບຸກຂອງເຮົາເອງເນາະ. ເບິ່ງ ຕິດຕາມເບິ່ງ ຍ້ອນກັບໄປເບິ່ງວ່າເຮົາມີຂາຍຢູ່ໃສແດ່ເນາະ. ມັນກໍຊິມີຂາຍຢູ່ອັນມິນິມາດຈິບຟີທຸກສາຂາເລີຍເນາະ ເຮົາມີຂາຍບັດເນາະ ເອົາວິທີທີ່ງ່າຍ. ແລ້ວກໍມີຢູ່ທີ່ຮ້ານຮົ່ມສາແຄມ ຮົ່ມສາແຄມຢູ່ດົງໂດກ ຢູ່ຮ້ານຊາວແຄມຢູ່ດົງນາໂຊກເນາະ ຮ້ານຕົ້ນຄູນຢູ່ຕານມີໄຊ ຮ້ານແຟມິລີ 2 ຢູ່ບຶງໜອງພະຍາເນາະ ແລ້ວກໍມີຮ້ານຢູ່ຮ້ານວິນເວສພັບນຳ ແລ້ວກໍຮ້ານມີຕັງສົ່ງກໍມີເນາະ. ຄັນມັນມີເຫຼືອລອດມາກໍອາດຊິມີຂາຍຢູ່ໜ້າງານເນາະ ຄັນມັນບໍ່ເຫຼືອກໍແມ່ນເບິດເນາະ. ຕອນນີ້ຍອດຈອງເຂົ້າມາຫຼາຍແຮງລະເນາະ ບັດເຮົາກໍທະຍອຍໃຫ້ທີມງານເຮົາທະຍອຍສົ່ງຢູ່. ອາເລ ຍ່າງມານີ້ດູ ເອີຍ ເອີຍ ອັນນີ້ປະທານໃຫຍ່ຂອງລັອກກຣຸບເນາະ ຮ່ວມດ້ວຍປາຊຽງເນາະ ລັອກກຣຸບ. ວ່າເບິ່ງປະທານນີ້ເອົາມັນໄປໃສນຳ ແລ້ວເຂົາລະວ່າມັນຈະເປັນອັນນັ້ນ ຄົນຂັບລົດເຮົາ. ມັນວ່າເຄື່ອງທີ່ມັນນຸ່ງໄດ້ດີສຸດຄືສ່ຳນັ້ນແຫຼະ ຄັນຊິໃຫ້ມັນນຸ່ງສູດ ມັນຂໍໄປຕາຍດີກວ່າວ່າ. ເກີບຫັ້ນໃຫ້ກູຊື້ມາໃຫ້ໃໝ່ບໍ່ ວ່າ. ວາມຈິງຊື້ໃຫ້ມັນລະໄດ້ຄູ່ໜຶ່ງ ແຕ່ມັນສຸດທ້າຍມັນກໍຍັງໄປເລືອກເອົາຄູ່ນີ້ຈົນໄດ້ ມັນຍັງເອົາຄູ່ເກົ່າມາໃສ່ອີກ. ໂອ້ ຈັກແນວຊິເວົ້າກັບມັນບັກອັນນີ້. ໄຟແກະກ່ອງໃໝ່ໆເລີຍເນາະ ເຫັນບໍ່? ອ່ະ ຖ້າມີຫຍັງໃຫ້ໄປຖາມກັນຢູ່ໃນຄອມເມັນຂອງນີ້ກ່ອນ ເຮັດວຽກກັນເດີ. ມີຫຍັງກໍໄປສອບຖາມໄດ້ ມີຄຳຖາມຫຍັງສອບຖາມໄດ້ຢູ່ທີ່ນີ້ເນາະ ໃນເຟສນີ້ແຫຼະ. ໂອເຄ. ອ້າຍນ້ອງອະດີເອັກຊາຍ ພວກລຸງໆ ມາກວດເບິ່ງສາກຂອງເຮົາເນາະ ຖືວ່າຖືກໃຈເພິ່ນຫຼາຍ ຄົບຄະນະເລີຍມາມື້ນີ້ ທັງສະປອນຊອກ ສະປອນເຊີ. ສຳລັບເວທີເຮົານີ້ກໍຈະເປັນເວທີພື້ນສະໄລເນາະ ໂຕນີ້ຊິເປັນບ່ອນກຽມອຸປະກອນດົນຕີ ກຽມອຸປະກອນດົນຕີວົງຕໍ່ໄປ. ກຽມແລ້ວ ຫຼັງຈາກນັ້ນລະກະສະໄລເຂົ້າໄປໃນ ເບື້ອງນັ້ນກະມີ ຈະມີສອງຂ້າງເນາະ ພື້ນທີ່ຄ່ອນຂ້າງໃຫຍ່ເຕີບລະ. ຕອນນີ້ແມ່ນຢູ່ໃນການໃສ່ໄຟ ໃສ່ໄຟຕ່າງໆ ແລ້ວມື້ອື່ນເກັບລາຍລະອຽດສຳລັບການຍ້ອມສາກ ຢູ່ໃນ ອັນນີ້ມີໄຟຢູ່ໃນຕາເດີໂຕນີ້. ຂອບໃຈຫຼາຍໆເດີ ອັນນີ້ ສຸດຍອດ ສຸດຍອດ. ຕ້ອງເບິ່ງ ຕ້ອງຂອບໃຈນີ້ ໜຶ່ງໃນພໍ່ມົດເນາະ ພໍ່ມົດ ເປັນໃດພໍ່ມົດ? ພໍ່ມົດດຳນ້ຳ ດຳນ້ຳໄປເລື້ອຍນະ. ໂອ້ ສຸດຍອດ. ຕຳນານມາເຈີຕຳດົນ. ສ້າງຫຍັງກໍໄດ້ນະ ຜູ້ຢາກສ້າງນະ. ໄດ້ ພໍໄດ້ ພໍຕູ້ທູໄທໄປ. ມີນະ. ຄືວ່າພວກອ້າຍເພິ່ນດີໃຈ ເຮົາກະພູມໃຈລະ. ແມ່ນ. ເພາະວ່າງານນີ້ ວ່າຈັດໃຫ້ເພິ່ນເຕັມ. ໄອ້ເພັດເປັນຈັ່ງໃດ? ໄອ້ເພັດ ເປັນຈັ່ງໃດ? ໂອເຄບໍ່? ຮະ? ສຳລັບສາກທຸກຢ່າງໂອເຄບໍ່? ໂອ້ ຄັກໆ ອັນນີ້ແຫຼະວ່າທີ່ສຸດເລີຍ. ອັນນີ້ນີ້ແມ່ນມຸນເມການີ້ ມຸນເມກາ ພໍໄດ້ ພໍໄດ້. ໂດຍ ທີ່ຂຶ້ນມານີ້ຄັກຫຼາຍເດີ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆ. ໂດຍ ໂດຍ. ຢູ່ໃນຊີວິດນີ້ກໍແມ່ນ ອັນນີ້ແມ່ນພູມໃຈທີ່ສຸດໃນຊີວິດ ບໍ່ມີອັນຢ່າງອື່ນນອກຈາກນີ້ລະ. ໂດຍ ຂອບໃຈນຳຜູ້ຄຣີເອດອັນນັ້ນ ໂຕອັນນັ້ນນະ ໂຕແບບນີ້ນະ. ຝາກເຖິງແຟນເພງແດ່ອ້າຍ ວັນທີ 6 ຝາກເຖິງແຟນເພງແດ່. ວັນທີ 6 ເດືອນທັນວານີ້ ແມ່ນແທ້ໆ ນີ້ອີກສອງສາມມື້ນີ້ ແຕ່ວ່າພໍ້ກັນຢູ່ທີ່ນີ້ ໄອເທັກ ໄອເທັກ ຍິ່ງໃຫຍ່ອະລັງການ. Yeah. ອັນນີ້ມືເບສ ໄອ້ໃຫຍ່ໄທໃຕ້ ໄທບ້ານດຽວກັບຂ້ອຍ. ຕອນນີ້ຫົວໜ້າທາງກະກຳລັງອັນນັ້ນຢູ່ ໄລຟ໌ສົດ. ຢູ່ໃນຕາເພິ່ນກໍຈະມີໄຟຫຍັງຮຽບຮ້ອຍເບິດ. ໂອເຄ ເອົາ ໃຫ້ເບິ່ງສ່ຳນີ້ ໃກ້ແລ້ວ ໃກ້ແລ້ວ.